ເວລາສຳລັບການນະມັດສະການໃນຕອນບ່າຍຂອງການຊຸມນຸມໃຫຍ່ທີ່ສັກສິດແຫ່ງເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງໄດ້ມາເຖິງແລ້ວ. ໂດຍຜ່ານເທດສະການຂອງມື້ນີ້, ຂໍໃຫ້ພວກເຮົາຈາລຶກໄວ້ໃນຈິດໃຈຢ່າງເລິກເຊິ່ງອີກເທື່ອໜຶ່ງ ເຖິງຄວາມເສຍສະຫຼະ ແລະ ຄວາມຮັກຂອງພະບິດາ ແລະ ພະມານດາທີ່ໄດ້ຊົງສະແດງອອກໂດຍຜ່ານໄມ້ກາງແຂນ. ຄິດທົບທວນຢ່າງເລິກເຊິ່ງເຖິງຄວາມບາບທັງໝົດໃນອະດີດຂອງພວກເຮົາ ແລະ ກັບໃຈ ໂດຍຕັ້ງໃຈທີ່ຈະເຂົ້າຮ່ວມໃນຄວາມທົນທຸກທໍລະມານຂອງພະຄຣິດ. ພວກເຮົາທຸກຄົນຕ້ອງສາມາດຕິດຕາມທາງແຫ່ງເສຍສະຫຼະຂອງພະບິດາ ແລະ ພະມານດາ. ມື້ນີ້, ພາຍໃຕ້ຫົວຂໍ້ເທດສະໜາ ການກັບໃຈທີ່ງົດງາມ, ຂໍໃຫ້ພວກເຮົາມາພິຈາລະນາພະຄຳຂອງພະເຈົ້າໃນລະຫວ່າງການນະມັດສະການຕອນບ່າຍຂອງເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ. ຂໍໃຫ້ເຮົາເປີດໄປເອຊາຍາບົດທີ 53 ນຳກັນ. ໃນການນະມັດສະການຕອນເຊົ້າ, ພວກເຮົາໄດ້ໃຊ້ເວລາເພື່ອຄິດທົບທວນເຖິງທຸກສິ່ງທີ່ພະຄຣິດໄດ້ຊົງອົດທົນຈົນເຖິງພະອົງຊົງຖືກຄຶງທີ່ໄມ້ກາງແຂນ. ປະມານ 2700 ປີກ່ອນ, ຜູ້ປະກາດພະຄຳເອຊາຍາໄດ້ອະທິບາຍເລື່ອງທັງໝົດນັ້ນທີ່ກ່ຽວກັບຄຳຖາມທີ່ວ່າ, ສິ່ງທັງໝົດນີ້ມີຕົ້ນກຳເນີດມາຈາກໃສ? ຂໍໃຫ້ເຮົາມາເບິ່ງໃນປຶ້ມເອຊາຍາບົດທີ 53 ຂໍ້ທີ 1. ບົດທີ 53 ຂໍ້ທີ 1. ຜູ້ໃດແດ່ໄດ້ເຊື່ອ ປະຊາຊົນຖາມຄືນ ເລື່ອງທີ່ພວກເຮົາລາຍງານດຽວນີ້? ຜູ້ໃດແດ່ໄດ້ເຫັນຢ່າງປະຈັກຕາຕົນເອງ ສິ່ງທີ່ພະຜູ້ເປັນເຈົ້າທຳການໃນເລື່ອງນີ້? ມັນແມ່ນພະປະສົງທີ່ຜູ້ຮັບໃຊ້ຂອງພະອົງໃຫຍ່ຂຶ້ນດັ່ງພັນໄມ້ດີທັງຢັ່ງຮາກໃນດິນແຫ້ງແລ້ງ. ທ່ານບໍ່ມີທ່າທາງຜ່າເຜີຍ ແລະ ສະຫງ່າງາມໃດໆ ເພື່ອໃຫ້ພວກເຮົາສັງເກດເຫັນໃນຕົວທ່ານໄດ້. ໃນຕົວທ່ານນັ້ນບໍ່ມີຫຍັງພໍຈະດູດດຶງຈິດໃຈ, ພໍຈະດູດດຶງພວກເຮົາເຂົ້າໄປຫາທ່ານໄດ້. ພວກເຮົາດູໝິ່ນປະໝາດ ແລະ ປະຖິ້ມທ່ານໄປ, ທ່ານໄດ້ທົນທຸກນານາ ແລະ ທົນຕໍ່ຄວາມເຈັບປວດ. ບໍ່ມີໃຜແມ່ນແຕ່ຈະຫຼຽວແລເບິ່ງທ່ານເລີຍ, ຕ່າງກໍເມີນເສີຍດັ່ງເພິ່ນບໍ່ມີຫຍັງຈັກດີ. ແຕ່ທ່ານທົນຕໍ່ຄວາມທຸກທີ່ເປັນຂອງພວກເຮົາ, ຄວາມເຈັບປວດທີ່ໝູ່ເຮົາສົມຄວນໄດ້ຮັບ. ຄວາມລຳບາກທີ່ທ່ານຮັບເອົານັ້ນ, ພວກເຮົາຄິດຢູ່ສະເໝີວ່າຄືການລົງໂທດມາຈາກພະເຈົ້າ. ແຕ່ຍ້ອນການບາບຂອງພວກເຮົານັ້ນ, ທ່ານຈຶ່ງໄດ້ຮັບບາດເຈັບ, ຖືກຂ້ຽນ, ຖືກຕີຍ້ອນການຊົ່ວຮ້າຍ. ພວກເຮົາຖືກປິ່ນປົວໃຫ້ດີຍ້ອນໂທດກຳທີ່ທ່ານຮັບ, ດີປົກກະຕິຍ້ອນການຕົບຕີທີ່ທ່ານຮັບເອົາ. ພວກເຮົາທຸກຄົນເປັນດັ່ງແກະທີ່ໄດ້ເສຍໄປ, ແຕ່ລະຄົນເດີນຕາມທາງຂອງຕົນທັງນັ້ນ, ແຕ່ພະຜູ້ເປັນເຈົ້າໄດ້ໃຫ້ທ່ານໄດ້ຮັບໂທດທັນ ຄືໂທດກຳທີ່ເຮົາທຸກຄົນສົມຄວນໄດ້ຮັບ. ທ່ານຖືກທາລຸນໜັກແຕ່ທົນເອົາຢ່າງຖ່ອມໃຈ, ທ່ານບໍ່ເຄີຍເອີ່ຍຈາແມ່ນແຕ່ຄຳດຽວທັງນັ້ນ. ດັ່ງລູກແກະພວມຖືກນຳໄປຂ້າ, ດັ່ງແກະທີ່ຖືກຕັດເອົາຂົນ, ຄຳດຽວທ່ານກໍບໍ່ເຄີຍກ່າວອອກ. ທ່ານຖືກຈັບໄປໄວ້ເພື່ອໃສ່ໂທດທັນ, ທ່ານຖືກນຳອອກໄປເພື່ອປະຫານຊີວິດ, ບໍ່ມີໃຜຫ່ວງໃຍເຄາະກຳທີ່ທ່ານຖືກສັງຫານສຳລັບການບາບຂອງປະຊາຊົນພວກເຮົານັ້ນ. ທ່ານຖືກວາງໄວ້ໃນອຸມົງກັບຄົນຊົ່ວຊາມ, ທ່ານຖືກຝັງໄວ້ກັບຄົນຮັ່ງມີເປັນດີດ້ວຍ, ເຖິງວ່າທ່ານບໍ່ເຄີຍກໍ່ໂທດກຳໄວ້ເລີຍກໍຕາມ, ບໍ່ເຄີຍເວົ້າຕົວະ ແລະ ຫຼອກລວງໃຜຈັກເທື່ອ. ພະຜູ້ເປັນເຈົ້າກ່າວຈາວ່າດັ່ງນີ້, ການທີ່ທ່ານທົນທຸກຄືຄວາມປະສົງຂອງເຮົາ. ຄວາມຕາຍຂອງທ່ານເປັນເຄື່ອງບູຊາ ເພື່ອນຳເອົາການຍົກໂທດມາໃຫ້. ທ່ານຈຶ່ງໄດ້ເຫັນເຊື້ອສາຍມີຊີວິດຍາວໄກ, ເປົ້າໝາຍຂອງເຮົາຈະສຳເລັດທາງທ່ານ. ຫຼັງຈາກມີຊີວິດຢ່າງທົນທຸກທໍລະມານ, ທ່ານກໍຈະມີຄວາມສຸກຊົມຊື່ນຍິນດີອີກ. ທ່ານຈະຮູ້ວ່າທ່ານບໍ່ໄດ້ທົນທຸກຢ່າງໄຮ້ຜົນ, ເປັນຜູ້ຮັບໃຊ້ອຸທິດຕົນທີ່ເຮົາພໍໃຈນຳແທ້ໆ. ທ່ານຈະແບກໂທດກຳຂອງຄົນທັງຫຼາຍ, ເພື່ອເຫັນແກ່ທ່ານເຮົາຈະຍົກໂທດເຂົາເຈົ້າ. ສະນັ້ນ, ເຮົາຈຶ່ງຈະໃຫ້ທ່ານບ່ອນມີກຽດສັກສີ, ຄືບ່ອນໜຶ່ງທ່າມກາງຄົນໃຫຍ່ໂຕມີອຳນາດ. ທ່ານຍິນດີມອບຊີວິດຕົນເອງໃຫ້ຢ່າງເຕັມໃຈ ແລະ ເຂົ້າສ່ວນໃນຊະຕາກຳຂອງຄົນຊົ່ວຮ້າຍ. ທ່ານໄດ້ເຂົ້າແທນບ່ອນຄົນບາບທັງຫຼາຍ ແລະ ອ້ອນວອນສຳລັບເຂົາໃຫ້ຖືກຍົກໂທດ. ພວກເຮົາສາມາດເຫັນໄດ້ໂດຍຜ່ານເອຊາຍາບົດທີ 53 ວ່າ ເຫດຜົນທີ່ວ່າເປັນຫຍັງພະຄຣິດຈຶ່ງຊົງຕ້ອງຖືກຄຶງທີ່ໄມ້ກາງແຂນ ໄດ້ຖືກອະທິບາຍໄວ້ຢ່າງລະອຽດຫຼາຍ. ມື້ນີ້ແມ່ນມື້ທີ່ພະຄຣິດຊົງຖືກຄຶງທີ່ໄມ້ກາງແຂນ. ເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງເປັນຊ່ວງເວລາແຫ່ງການລະນຶກເຖິງ ແລະ ຄິດທົບທວນເຖິງຄວາມທົນທຸກ ແລະ ການຄຶງທີ່ໄມ້ກາງແຂນຂອງພະຄຣິດ. ສ່ວນເລື່ອງທີ່ເກີດຂຶ້ນກັບພະຄຣິດເມື່ອພະອົງຊົງຖືກຄຶງທີ່ໄມ້ກາງແຂນນັ້ນ ມີບັນທຶກໄວ້ວ່າ ຍ້ອນການບາບຂອງພວກເຮົານັ້ນ ທ່ານຈຶ່ງໄດ້ຮັບບາດເຈັບ, ຖືກຂ້ຽນ, ຖືກຕີຍ້ອນການຊົ່ວຮ້າຍ. ພວກເຮົາຖືກປິ່ນປົວໃຫ້ດີຍ້ອນໂທດກຳທີ່ທ່ານຮັບ, ດີປົກກະຕິຍ້ອນການຕົບຕີທີ່ທ່ານຮັບເອົາ. ຜູ້ປະກາດພະຄຳເອຊາຢາໄດ້ປະບັນທຶກເຫຼົ່ານີ້ໄວ້ໃນພະຄຳພີເມື່ອ 2700 ປີກ່ອນ. ປະມານ 700 ປີກ່ອນພະເຢຊູຊົງສະເດັດມາສູ່ໂລກນີ້, ພະເຈົ້າໄດ້ຊົງເປີດເຜີຍເຫດຜົນໃຫ້ແກ່ເຮົາຜ່ານຜູ້ປະກາດພະຄຳ ແລະ ໄດ້ຊົງໃຫ້ພວກເຮົາຮູ້ລ່ວງໜ້າຜ່ານຄຳທຳນາຍເຫຼົ່ານີ້. ຄຳທຳນາຍຍັງບອກໃຫ້ພວກເຮົາຮູ້ຈັກວ່າ ພະອົງໄດ້ຊົງວາງຄວາມຊົ່ວຊ້າຂອງພວກເຮົາທຸກຄົນໄວ້ເທິງພະອົງ. ເມື່ອໃດກໍຕາມທີ່ພວກເຮົາອ່ານພະຄຳເຫຼົ່ານີ້ໃນເອຊາຢາບົດທີ 53 ພວກເຮົາກໍອົດບໍ່ໄດ້ທີ່ຈະຄິດອີກຄັ້ງວ່າ ຄວາມບາບຂອງເຮົາຮ້າຍແຮງສ່ຳໃດ ແລະ ການລົງໂທດທີ່ພວກເຮົາສົມຄວນໄດ້ຮັບນັ້ນຮ້າຍແຮງພຽງໃດ. ຍ້ອນການລະເມີດ ແລະ ຄວາມຊົ່ວຊ້າຂອງພວກເຮົາ, ພະອົງຈຶ່ງຖືກຂ້ຽນຖືກຕີ. ພະອົງຊົງແບກຄວາມຊົ່ວຊ້າຂອງພວກເຮົາພຽງລຳພັງ ແລະ ຢູ່ຢ່າງໂດດດ່ຽວ. ແມ່ນແຕ່ໃນເວລາທີ່ຊົງຖືກກົດຂີ່ຂົ່ມເຫງ ແລະ ທຸກທໍລະມານ, ຄຳດຽວພະອົງກໍບໍ່ເຄີຍກ່າວອອກ, ແຕ່ຊົງຍ່າງໄປທາງນັ້ນດ້ວຍຄວາມອົດທົນ. ພະບິດາແຫ່ງສະຫວັນຂອງພວກເຮົາຜູ້ຊົງເປັນຈອມກະສັດ ແລະ ຈອມເຈົ້ານາຍໄດ້ຊົງປະເຊີນກັບຄວາມອັບອາຍ ແລະ ການຊັກຖາມຈາກສິ່ງທີ່ຊົງສ້າງຂຶ້ນໂດຍອົດທົນໃນທາງຂອງພະອົງຢ່າງມິດງຽບ. ຂ້າພະເຈົ້າເຊື່ອວ່າພວກເຮົາຕ້ອງຈາລຶກຊີວິດຂອງພະອົງໄວ້ໃນຈິດໃຈຢ່າງເລິກເຊິ່ງ ແລະ ຫວງແຫນມັນໄວ້ຢູ່ສະເໝີ. ດັ່ງນັ້ນ, ມື້ນີ້ພວກເຮົາທຸກຄົນຕ້ອງຈົດຈຳອີກເທື່ອໜຶ່ງ ມື້ທີ່ພະຄຣິດຊົງຖືກຄຶງທີ່ໄມ້ກາງແຂນ ແລະ ຮັບປະກັນວ່າປະຫວັດສາດແຫ່ງການກັບໃຈຕໍ່ການລະເມີດ ແລະ ຄວາມຊົ່ວຊ້າໃນອະດີດຂອງພວກເຮົາທັງໝົດຕ້ອງເກີດຂຶ້ນໃນທ່າມກາງພວກເຮົາທຸກໆຄົນ. ເມື່ອພະເຢຊູໄດ້ຊົງສະເດັດມາສູ່ໂລກນີ້ເມື່ອ 2000 ປີກ່ອນ, ຄຳສອນທີ່ພະອົງຊົງເນັ້ນໜັກຫຼາຍທີ່ສຸດແມ່ນ ຈົ່ງກັບໃຈເຊົາເຮັດບາບສາ, ເພາະວ່າອານາຈັກສະຫວັນມາໃກ້ແລ້ວ. ພວກເຮົາສາມາດເຫັນໄດ້ວ່າພະອົງຊົງຂໍໃຫ້ພວກເຮົາກັບໃຈຫຼາຍຄັ້ງ. ດຽວນີ້ອານາຈັກສະຫວັນໃກ້ເຂົ້າມາແລ້ວ ແລະ ພວກເຮົາກຳລັງປະຕິບັດຕາມເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ. ຖ້າພວກເຮົາຄິດທົບທວນຢ່າງເລິກເຊິ່ງອີກເທື່ອໜຶ່ງໃນມື້ທີ່ພະຄຣິດຊົງສິ້ນພະຊົນທີ່ໄມ້ກາງແຂນ, ພວກເຮົາຕ້ອງກາຍເປັນຜູ້ທີ່ກັບໃຈ ແລະ ຮັບເອົາອານາຈັກສະຫວັນທີ່ກຳລັງໃກ້ເຂົ້າມາ. ຖ້າຢ່າງນັ້ນຈະສາມາດບັນລຸການກັບໃຈທີ່ແທ້ຈິງໄດ້ແນວໃດ? ພວກເຮົາຄວນປະພຶດ ແລະ ມີການກະທຳແບບໃດ? ການກັບໃຈບໍ່ໄດ້ໝາຍເຖິງພຽງແຕ່ການເຂົ້າໃຈ ແລະ ຮູ້ສຶກສຳນຶກຜິດຕໍ່ຄວາມບາບຂອງພວກເຮົາເທົ່ານັ້ນ, ແຕ່ຍັງໝາຍເຖິງການດຳເນີນຊີວິດທີ່ປ່ຽນແປງດ້ວຍຄວາມຕັ້ງໃຈຢ່າງໜັກແໜ້ນທີ່ຈະບໍ່ກະທຳຄວາມບາບນັ້ນອີກ. ຖ້າຢ່າງນັ້ນ, ໂດຍການພິຈາລະນາສາມກໍລະນີຕໍ່ໄປນີ້, ຂໍໃຫ້ພວກເຮົາຄິດຕຶກຕອງວ່າ ໃຜທີ່ດຳເນີນຊີວິດແຫ່ງການກັບໃຈຢ່າງແທ້ຈິງ ແລະ ໄດ້ຮັບຄວາມເຂົ້າໃຈຢ່າງທ່ອງແທ້ກ່ຽວກັບວິທີທີ່ພວກເຮົາຄວນດຳເນີນຊີວິດແຫ່ງການກັບໃຈໃນມື້ນີ້. ມີເດັກນ້ອຍຄົນໜຶ່ງຊື່ວ່າ ຊັນນີ. ຊັນນີເຊື່ອວ່າການລັກເຄື່ອງຂອງຄົນອື່ນແມ່ນຜິດ. ມີເດັກນ້ອຍຄົນໜຶ່ງຊື່ວ່າ ໂມລີ. ໂມລີຮູ້ສຶກວ່າການລັກເຄື່ອງຂອງຄົນອື່ນແມ່ນຜິດ ແລະ ພະຍາຍາມຊົດໃຊ້ຄວາມບາບທັງໝົດທີ່ນາງໄດ້ເຮັດມາດ້ວຍການກະທຳດີ. ມີເດັກນ້ອຍຄົນໜຶ່ງຊື່ວ່າ ເຈນ. ເຈນເຊື່ອວ່າການລັກແມ່ນຜິດ ແລະ ໃຫ້ຄຳໝັ້ນສັນຍາວ່າຈະບໍ່ເຮັດມັນອີກ, ໂດຍໄດ້ພະຍາຍາມຊັກຊວນໂຈນຄົນອື່ນໃຫ້ກັບໃຈນຳດ້ວຍ. ໃນທ່າມກາງສາມຄົນນີ້, ໃຜທີ່ສາມາດຖືກຖືວ່າດຳເນີນຊີວິດແຫ່ງການກັບໃຈຢ່າງແທ້ຈິງ? ລະດັບຂອງການກັບໃຈອາດຈະແຕກຕ່າງກັນ, ແຕ່ການກັບໃຈທີ່ແທ້ຈິງທີ່ພະເຈົ້າຊົງປາດຖະໜາສາມາດເຫັນໄດ້ໃນກໍລະນີທີສາມ, ນັ້ນແມ່ນເຈນ. ບຸກຄົນໜຶ່ງທີ່ຮູ້ສຶກສຳນຶກຜິດຕໍ່ຄວາມບາບຂອງຕົນ ແລະ ຕັ້ງໃຈວ່າ ຂ້ອຍຈະບໍ່ມີສ່ວນຮ່ວມໃນຄວາມບາບນັ້ນອີກຕໍ່ໄປ ແລະ ຍັງໄປຊັກຊວນຄົນອື່ນທີ່ເຮັດຜິດໃຫ້ກັບໃຈ. ດັ່ງນັ້ນ, ເມື່ອພະເຢຊູຊົງສະເດັດມາສູ່ໂລກນີ້, ສິ່ງໜຶ່ງທີ່ພະອົງໄດ້ຊົງສະແດງໃຫ້ພວກເຮົາເຫັນເປັນສິ່ງທຳອິດນັ້ນ ໄດ້ຖືກບັນທຶກໄວ້ໃນມາລາໂກບົດທີ 1 ເຊິ່ງພະອົງໄດ້ຊົງກ່າວຕັ້ງແຕ່ຕອນເຊົ້າມືດວ່າ ໃຫ້ພວກເຮົາໄປຍັງບ່ອນອື່ນທີ່ໝູ່ບ້ານໃກ້ຄຽງນີ້. ເຮົາຕ້ອງປະກາດຂ່າວປະເສີດໃນທີ່ເຫຼົ່ານັ້ນເຊັ່ນກັນ, ເພາະເຮົາໄດ້ມາກໍຍ້ອນການນີ້ແຫຼະ. ຂໍໃຫ້ເປີດໄປປຶ້ມມາລາໂກບົດທີ 1 ນຳກັນ. ມາລາໂກບົດທີ 1 ຂໍ້ທີ 35. ເຊົ້າມື້ໃໝ່ມາເມື່ອຍັງມືດຊຸ່ມຢູ່, ພະເຢຊູໄດ້ລຸກຂຶ້ນ ແລະ ໄປຈາກເຮືອນ. ພະອົງອອກຈາກເມືອງໄປຍັງທີ່ສະຫງັດ ແລະ ອ້ອນວອນຢູ່ທີ່ນັ້ນ. ແຕ່ຊີໂມນກັບເພື່ອນໆໄດ້ອອກໄປຊອກຫາພະອົງ. ເມື່ອພົບແລ້ວ, ພວກເຂົາກໍເວົ້າວ່າ, ທຸກຄົນພວມຊອກຫາທ່ານຢູ່. ແຕ່ພະເຢຊູຕອບພວກເຂົາວ່າ, ໃຫ້ພວກເຮົາໄປຍັງບ່ອນອື່ນທີ່ໝູ່ບ້ານໃກ້ຄຽງນີ້. ເຮົາຕ້ອງປະກາດຂ່າວປະເສີດໃນທີ່ເຫຼົ່ານັ້ນເຊັ່ນກັນ, ເພາະເຮົາໄດ້ມາກໍຍ້ອນການນີ້ລະ. ໃນຂ່າວປະເສີດລູກາ ບົດທີ 19 ຂໍ້ທີ 10 ພະອົງຊົງກ່າວວ່າ, ເຮົາມາເພື່ອຊອກຫາ ແລະ ໂຜດເອົາຄົນທີ່ເສຍໄປໃຫ້ພົ້ນ. ໃນຂະນະທີ່ໃນຂ່າວປະເສີດມາລາໂກ ພະອົງຊົງກ່າວວ່າ, ເຮົາໄດ້ມາເພື່ອປະກາດຂ່າວປະເສີດ. ຖ້າຢ່າງນັ້ນ, ພວກເຮົາສາມາດຊອກຫາຄຳຕອບຂອງວຽກງານທີ່ສຳຄັນທີ່ສຸດ ແລະ ຍິ່ງໃຫຍ່ທີ່ສຸດ ເຊິ່ງພວກເຮົາຕ້ອງເຮັດເພື່ອຈະໄດ້ຮັບຄວາມພົ້ນບໍ່ແມ່ນບໍ? ນັ້ນແມ່ນການປະກາດ. ຂໍໃຫ້ເຮົາມາເບິ່ງໃນປຶ້ມລູກາບົດທີ 19. ລູກາບົດທີ 19. ໃນລູກາບົດທີ 19 ຂໍ້ທີ 10 ພະເຢຊູຊົງກ່າວວ່າ, ບຸດມະນຸດໄດ້ມາເພື່ອຊອກຫາ ແລະ ໂຜດເອົາຄົນທີ່ເສຍໄປໃຫ້ພົ້ນ. ບຸດມະນຸດໃນທີ່ນີ້ໝາຍເຖິງພະເຢຊູບໍ່ແມ່ນບໍ? ເຫດຜົນທີ່ພະເຢຊູຊົງສະເດັດມາສູ່ໂລກນີ້, ເວົ້າອີກຢ່າງໜຶ່ງວ່າ ພະປະສົງຂອງການສະເດັດມາຂອງພະອົງແມ່ນເພື່ອຊອກຫາ ແລະ ພະອົງຊົງສະເດັດມາເພື່ອເຮັດຫຍັງອີກ? ໂຜດເອົາຄົນທີ່ເສຍໄປໃຫ້ພົ້ນ. ຖ້າຢ່າງນັ້ນ, ບຸກຄົນທີ່ມີການກະທຳແຫ່ງການກັບໃຈຢ່າງແທ້ຈິງເປັນແນວໃດ? ແມ່ນຫຍັງຄືຫຼັກຖານທີ່ພິສູດວ່າຄົນໜຶ່ງໄດ້ກັບໃຈແລ້ວຫຼືບໍ່? ເມື່ອລາວນຳພາ ແລະ ແນະນຳຄົນບາບອື່ນໆໄປສູ່ທາງແຫ່ງຄວາມພົ້ນ, ພະເຈົ້າຊົງຖືວ່າມັນເປັນຫຼັກຖານທີ່ແທ້ຈິງແຫ່ງການກັບໃຈຢ່າງແທ້ຈິງ. ຂໍໃຫ້ທຸກຄົນເປີດໄປລູກາບົດທີ 15 ນຳກັນ. ລູກາບົດທີ 15. ຂໍໃຫ້ເຮົາມາເບິ່ງໃນປຶ້ມລູກາບົດທີ 15 ຂໍ້ທີ 10. ໃນທຳນອງດຽວກັນນັ້ນ ແລະ ເຮົາບອກທ່ານທັງຫຼາຍວ່າ ຝູງທູດສະຫວັນຂອງພະເຈົ້າກໍຊົມຊື່ນຍິນດີທີ່ຄົນບາບຜູ້ໜຶ່ງກັບໃຈເຊົາເຮັດບາບ. ຂໍໃຫ້ຍ້າຍໄປຂໍ້ທີ 7. ຂໍໃຫ້ມາເບິ່ງໃນຂໍ້ທີ 7. ໃນທຳນອງດຽວກັນນັ້ນ ແລະ ເຮົາບອກທ່ານທັງຫຼາຍວ່າ ໃນສະຫວັນຈະມີຄວາມຊົມຊື່ນຍິນດີຫຼາຍທີ່ຄົນບາບຜູ້ໜຶ່ງກັບໃຈເຊົາເຮັດບາບ ກວ່າຄົນໜ້ານັບຖື 99 ຄົນທີ່ບໍ່ຕ້ອງການກັບໃຈເຊົາເຮັດບາບ. ເນື່ອງຈາກການປະກາດແມ່ນຫຼັກຖານທີ່ແທ້ຈິງແຫ່ງການກັບໃຈຕໍ່ຊ້ອງໜ້າພະເຈົ້າ, ພະອົງຈຶ່ງຊົງວາງແບບຢ່າງຂອງການປະກາດຕັ້ງແຕ່ຕອນເຊົ້າມືດ ແລະ ແມ່ນແຕ່ຕອນທີ່ພະອົງໄດ້ຊົງສະເດັດຂຶ້ນສູ່ສະຫວັນ. ພະອົງຊົງກ່າວວ່າ, ພວກທ່ານຈະເປັນພິຍານໃຫ້ແກ່ເຮົາໃນສາມາເລຍ ແລະ ເຖິງທີ່ສຸດແຜ່ນດິນໂລກ. ແລະ ຊົງແນະນຳໃຫ້ພວກເຮົາພະຍາຍາມນຳພາຄົນບາບທັງຫຼາຍຫັ້ນໜີຈາກຄວາມບາບຂອງຕົນ ແລະ ພະຍາຍາມດຳເນີນພາລະກິດນີ້ໃຫ້ສຳເລັດ. ພະອົງຍັງໄດ້ຊົງໃຫ້ພະສັນຍາແກ່ພວກເຮົາວ່າ, ຝ່າຍເຮົາຈະຢູ່ກັບທ່ານທັງຫຼາຍທຸກໆມື້ເຖິງສິ້ນຍຸກນີ້. ຂໍໃຫ້ເຮົາມາເບິ່ງມັດທາຍບົດທີ 28 ຂໍ້ທີ 18 ນຳກັນ. ມັດທາຍບົດທີ 28 ຂໍ້ທີ 18. ບົດທີ 28 ຂໍ້ທີ 18. ພະເຢຊູໄດ້ຫຍັບເຂົ້າມາໃກ້ພວກເຂົາ ແລະ ກ່າວວ່າ, ສິດອຳນາດທັງໝົດໃນສະຫວັນ ແລະ ທີ່ແຜ່ນດິນໂລກຖືກມອບໃຫ້ເຮົາແລ້ວ. ດັ່ງນັ້ນຈົ່ງໄປທົ່ວໂລກ, ສັ່ງສອນຄົນທຸກຊາດ, ທຸກພາສາໃຫ້ເປັນສາວົກຂອງເຮົາ, ໃຫ້ເຂົາຮັບບັບຕິດສະມາໃນນາມຂອງພະບິດາ, ພະບຸດ ແລະ ພະວິນຍານບໍລິສຸດ, ແລະ ສັ່ງສອນເຂົາໃຫ້ເຊື່ອຟັງທຸກໆສິ່ງທີ່ເຮົາໄດ້ສັ່ງພວກທ່ານ. ຝ່າຍເຮົາຈະຢູ່ກັບທ່ານທັງຫຼາຍທຸກໆມື້ເຖິງສິ້ນຍຸກນີ້. ນີ້ແມ່ນພະຄຳສຸດທ້າຍທີ່ພະເຢຊູຊົງປະໄວ້ໃນໂລກນີ້. ເວົ້າອີກຢ່າງໜຶ່ງວ່າ ນີ້ແມ່ນຄຳອ້ອນວອນທີ່ຈິງໃຈຂອງພະອົງ ເພື່ອໃຫ້ພວກເຮົາບັນລຸການກັບໃຈທີ່ງົດງາມທີ່ສຸດ. ພວກເຮົາຫາກໍໄດ້ທວນຄືນເລື່ອງຂອງຊັນນີ, ໂມລີ ແລະ ເຈນ. ສາມຄົນນີ້ເປັນນັກຮຽນທີ່ມີປະຫວັດກ່ຽວກັບການລັກເຄື່ອງຂອງຄົນອື່ນຢ່າງໜ້ອຍໜຶ່ງຄັ້ງມາກ່ອນ. ຢ່າງໃດກໍຕາມ, ທັງສາມຄົນມີຄວາມຄິດທີ່ແຕກຕ່າງກັນ. ຊັນນີໄດ້ກັບໃຈດ້ວຍຄວາມຮູ້ສຶກພື້ນຖານທີ່ວ່າການລັກເຄື່ອງຂອງຄົນອື່ນເປັນສິ່ງທີ່ບໍ່ດີ. ແລະ ໂມລີກໍໄດ້ຮູ້ສຶກວ່າການລັກເຄື່ອງຂອງຄົນອື່ນເປັນສິ່ງທີ່ບໍ່ດີ. ໂດຍບໍ່ມີການແກ້ໄຂໃດໆ, ນາງພຽງແຕ່ຄິດໃນໃຈວ່າ, ຂ້ອຍຈະລຶບລ້າງຄວາມບາບທີ່ຜ່ານມາຂອງຂ້ອຍດ້ວຍການກະທຳດີອື່ນໆ. ເຈນໄດ້ຮູ້ສຶກວ່າການລັກເຄື່ອງຂອງຄົນອື່ນແມ່ນຜິດ. ດັ່ງນັ້ນ, ນາງຈຶ່ງບໍ່ພຽງແຕ່ເຊົາລັກເທົ່ານັ້ນ, ແຕ່ຍັງນຳພາໂຈນຄົນອື່ນໄປສູ່ການກັບໃຈ. ຖ້າຢ່າງນັ້ນ, ໃນທ່າມກາງສາມຄົນນີ້, ໃຜສາມາດຖືກຖືວ່າໄດ້ກັບໃຈຢ່າງແທ້ຈິງຕາມຄຳສັ່ງສອນຂອງພະຄຳພີ? ຜູ້ນັ້ນແມ່ນຄົນທີສາມ ຄືເຈນ. ພວກເຮົາກໍເຊັ່ນດຽວກັນ, ຕ້ອງນຳຫຼັກຖານແຫ່ງການກັບໃຈທີ່ແທ້ຈິງຕໍ່ຊ້ອງໜ້າພະເຈົ້າຕິດຕົວໄປນຳຢູ່ສະເໝີ. ຫຼັກຖານແຫ່ງການກັບໃຈຂອງພວກເຮົາແມ່ນການປະກາດຄວາມຈິງແຫ່ງຄຳໝັ້ນສັນຍາໃໝ່ໃນສາມາເລຍ ແລະ ເຖິງທີ່ສຸດແຜ່ນດິນໂລກ ບໍ່ແມ່ນບໍ? ດ້ວຍເຫດນີ້ຈຶ່ງມີບັນທຶກໄວ້ໃນ 1 ເທສະໂລນິກ ບົດທີ 2 ວ່າ, ພະເຈົ້າຊົງມອບໝາຍວຽກງານນີ້ໃຫ້ແກ່ຜູ້ທີ່ໄດ້ຮັບຄວາມເຫັນຊອບຈາກພະອົງເທົ່ານັ້ນ. ເວົ້າອີກຢ່າງໜຶ່ງວ່າ, ພະອົງຊົງມອບໝາຍວຽກງານເຫຼົ່ານີ້ທັງໝົດໃຫ້ພຽງແຕ່ຜູ້ທີ່ກັບໃຈ. ຂໍໃຫ້ເຮົາມາຢືນຢັນເລື່ອງນີ້ໃນ 1 ເທສະໂລນິກ ບົດທີ 2. ຂໍໃຫ້ມາເບິ່ງໃນປຶ້ມ 1 ເທສະໂລນິກ ບົດທີ 2 ຂໍ້ທີ 3. ບົດທີ 2 ຂໍ້ທີ 3. ຄຳຮຽກຮ້ອງຂອງພວກເຮົາຕໍ່ພວກເຈົ້ານັ້ນ ບໍ່ໄດ້ມາຈາກຄວາມຫຼົງຜິດ ຫຼື ເຈດຕະນາອັນຊົ່ວມົວໝອງ ແລະ ທັງບໍ່ແມ່ນຜີປອງຫຼອກລວງຜູ້ໃດຜູ້ໜຶ່ງດ້ວຍ. ກົງກັນຂ້າມ, ພວກເຮົາກ່າວໄປເລື້ອຍໆ ຕາມທີ່ພະເຈົ້າຕ້ອງການໃຫ້ພວກເຮົາກ່າວ, ເພາະພະອົງໃຫ້ຄວາມເຫັນຊອບແກ່ພວກເຮົາ, ຈຶ່ງມອບຂ່າວປະເສີດໄວ້ກັບພວກເຮົາ. ພວກເຮົາບໍ່ແມ່ນພະຍາຍາມໃຫ້ຊອບໃຈມະນຸດ, ແຕ່ໃຫ້ຊອບໃຈພະເຈົ້າອົງທີ່ທົດສອບເບິ່ງຄວາມມຸ່ງໝາຍໃນຈິດໃຈຂອງພວກເຮົາ. ພວກເຮົາຈະໄດ້ຮັບມອບໝາຍໃຫ້ປະກາດຂ່າວປະເສີດໄດ້ແນວໃດ? ພະເຈົ້າຊົງເຫັນຊອບໃນພວກເຮົາ ໝາຍຄວາມວ່າພະອົງຊົງຖືວ່າພວກເຮົາເປັນຄົນຊອບທຳ. ພວກເຮົາຖືກຖືວ່າເປັນລູກຊາຍ ແລະ ລູກສາວທີ່ເໝາະສົມທີ່ສຸດສຳລັບວຽກງານນີ້. ດ້ວຍເຫດນີ້, ພວກເຮົາຖືກມອບໝາຍໃຫ້ເຮັດຫຍັງ? ພວກເຮົາຖືກມອບໝາຍໃຫ້ປະກາດຂ່າວປະເສີດ. ພໍ່ແມ່ມອບໝາຍວຽກງານໃຫ້ແກ່ຜູ້ທີ່ດຸໝັ່ນ ແລະ ສາມາດປະຕິບັດຕາມ ແລະ ສັ່ງສອນຖ້ອຍຄຳຂອງເພິ່ນໄດ້ດີທີ່ສຸດໃນທ່າມກາງບັນດາລູກ ບໍ່ແມ່ນບໍ? ໃນທີ່ນີ້ກໍເຊັ່ນດຽວກັນ, ໄດ້ກ່າວໄວ້ວ່າພະເຈົ້າຊົງຖືວ່າພວກເຮົາເປັນຄົນຊອບທຳ ແລະ ຊົງມອບໝາຍພາລະກິດໃນການປະກາດຂ່າວປະເສີດນີ້ໃຫ້ແກ່ພວກເຮົາ. ນີ້ບໍ່ແມ່ນສິ່ງທີ່ແມ່ນແຕ່ທູດສະຫວັນໃນສະຫວັນສາມາດເຮັດໄດ້, ບໍ່ວ່າພວກເຂົາຢາກເຮັດຫຼາຍພຽງໃດກໍຕາມ. ຄວາມຈິງທີ່ວ່າຄົນບາບຖືກຖືວ່າເປັນຄົນຊອບທຳໂດຍພະເຈົ້າ ໝາຍຄວາມວ່າພະເຈົ້າຊົງຍອມຮັບການກັບໃຈຂອງຄົນບາບຢ່າງງົດງາມ ແລະ ຊົງອົດທົນຕໍ່ການກະທຳ ແລະ ການປະພຶດຂອງລາວຢ່າງມີພະເມດຕາ. ພະເຈົ້າຊົງຂໍໃຫ້ຄົນບາບທີ່ໄດ້ຮັບຄວາມເຫັນຊອບຈາກພະອົງໄດ້ຮັບການມອບໝາຍໃຫ້ປະກາດຂ່າວປະເສີດ ໂດຍສາມາດນຳພາຄົນບາບຄົນອື່ນໄປສູ່ການກັບໃຈ. ສາມາດເວົ້າໄດ້ວ່າເປັນຫຼັກຖານຂອງການດຳເນີນຊີວິດວ່າຜູ້ໜຶ່ງໄດ້ກັບໃຈຢ່າງແທ້ຈິງ. ດັ່ງນັ້ນ, ວຽກທີ່ພະເຈົ້າຊົງມອບໝາຍໃຫ້ພວກເຮົາແມ່ນການປະກາດຂ່າວປະເສີດແຫ່ງຄຳໝັ້ນສັນຍາໃໝ່ ບໍ່ແມ່ນບໍ? ຂໍໃຫ້ເປີດໄປ 2 ໂກລິນໂທ ບົດທີ 3. 2 ໂກລິນໂທ ບົດທີ 3. ຂໍໃຫ້ມາເບິ່ງບົດທີ 3 ຂໍ້ທີ 6. ເພາະແມ່ນພະອົງທີ່ໄດ້ເຮັດໃຫ້ພວກເຮົາສາມາດເປັນຜູ້ຮັບໃຊ້ຄຳໝັ້ນສັນຍາໃໝ່, ເຊິ່ງບໍ່ແມ່ນປະກອບດ້ວຍຕົວໜັງສືທີ່ເປັນບັນຍັດ, ແຕ່ດ້ວຍພະວິນຍານ. ບັນຍັດທີ່ຈາລຶກໄວ້ເປັນຕົວໜັງສືເຮັດໃຫ້ຕາຍ, ແຕ່ພະວິນຍານໃຫ້ຊີວິດ. ພະເຈົ້າຊົງປະສົງໃຫ້ພວກເຮົາກັບໃຈຢ່າງແທ້ຈິງ ແລະ ວິທີທີ່ດີທີ່ສຸດທີ່ຈະກາຍເປັນຜູ້ທີ່ກັບໃຈ ແມ່ນການກາຍເປັນຜູ້ຮັບໃຊ້ແຫ່ງຄຳໝັ້ນສັນຍາໃໝ່. ດ້ວຍເຫດນີ້ຈຶ່ງກ່າວວ່າ ພະເຈົ້າໄດ້ຊົງເຮັດໃຫ້ພວກເຮົາສາມາດເປັນຜູ້ຮັບໃຊ້ຄຳໝັ້ນສັນຍາໃໝ່. ຂໍໃຫ້ເຮົາເປີດໄປ 2 ຕີໂມທີ ບົດທີ 4. 2 ຕີໂມທີ ບົດທີ 4 ຂໍ້ທີ 1. ຢູ່ຊ້ອງໜ້າພະເຈົ້າ ແລະ ພະເຢຊູຄຣິດ ອົງທີ່ຈະພິພາກສາທັງຄົນເປັນ ແລະ ຄົນຕາຍ ແລະ ເພາະພະອົງພວມມາປາກົດ ແລະ ອ້າງເຖິງລາຊະອານາຈັກຂອງພະອົງ, ເຮົາຮ້ອງຂໍເຈົ້າໃນນາມພະຄຣິດວ່າ ພວກເຮົາຈະຕ້ອງເຮັດຫຍັງ? ພະອົງຊົງຮ້ອງຂໍໃຫ້ພວກເຮົາປະກາດພະຄຳຂອງພະເຈົ້າໂດຍອ້າງເຖິງລາຊະອານາຈັກຂອງພະອົງ. ເຮົາຮ້ອງຂໍເຈົ້າໃນນາມພະຄຣິດໂດຍອ້າງເຖິງລາຊະອານາຈັກຂອງພະອົງວ່າ ຈົ່ງປະກາດພະຄຳຂອງພະເຈົ້າ ແລະ ຈົ່ງກ່າວພະຄຳນັ້ນຢ້ຳແລ້ວຢ້ຳອີກ. ພະຄຳນີ້ໝາຍຄວາມວ່າຫຍັງ? ແນ່ນອນແລ້ວວ່າຈະເປັນການດີຖ້າພວກເຮົາອຸທິດຕົນເພື່ອທຸກໆສິ່ງ. ແຕ່ພວກເຮົາບໍ່ຄວນກຽດຄ້ານ, ແຕ່ຕ້ອງພາກພຽນໂດຍສະເພາະໃນການປະກາດພະຄຳຂອງພະເຈົ້າ. ໃນຄຳສັບສະໄໝໃໝ່ ຄຳວ່າ ຢ້ຳແລ້ວຢ້ຳອີກ ແປງ່າຍໆວ່າ ຕະຫຼອດເວລາ, ໂດຍບໍ່ເລືອກປະຕິບັດ. ປະກາດພະຄຳຂອງພະເຈົ້າບໍ່ພຽງແຕ່ເມື່ອມີໂອກາດ, ແຕ່ໃນທຸກເວລາ. ໃນໂອກາດທີ່ອຳນວຍໃຫ້ ຫຼື ບໍ່ກໍຕາມ, ຈົ່ງຊັກຊວນດ້ວຍເຫດ ແລະ ຜົນ, ຈົ່ງກ່າວຕຳໜິຕິຕຽນ ແລະ ຊູໃຈໂດຍສັ່ງສອນດ້ວຍຄວາມອົດທົນທຸກຢ່າງ. ຂໍ້ທີ 3 ເວລາຈະມາເຖິງເມື່ອຄົນຈະບໍ່ຍອມຟັງຫຼັກຄຳສັ່ງສອນອັນແທ້ຈິງ, ແຕ່ຈະປະຕິບັດຕາມຄວາມປາດຖະໜາຂອງເຂົາເອງ ແລະ ຈະຮວບຮວມໄວ້ສຳລັບເຂົາເອງຄູຫຼາຍຄົນ ຜູ້ທີ່ຈະເວົ້າໃນສິ່ງທີ່ຫູຄັນຂອງເຂົາມັກຟັງ. ຄົນເຫຼົ່ານັ້ນຈະບໍ່ຟັງຄວາມຈິງອີກຕໍ່ໄປ, ເຂົາຈະຫັນໄປສົນໃຈນິຍາຍເລື່ອງຕ່າງໆ. ແຕ່ເຈົ້າຈົ່ງບັງຄັບຕົນເອງໃຫ້ໄດ້ໃນທຸກສະພາບການ, ຈົ່ງອົດຕໍ່ຄວາມທົນທຸກ. ພວກເຮົາຄວນເຮັດຫຍັງອີກ? ຈົ່ງດຳເນີນພາລະກິດຂອງຜູ້ປະກາດຂ່າວປະເສີດ ແລະ ຈົ່ງທຳໜ້າທີ່ທຸກຢ່າງຂອງເຈົ້າໃນຖານະທີ່ເປັນຜູ້ຮັບໃຊ້ຂອງພະເຈົ້າ. ພະເຈົ້າຊົງປາດຖະໜາທີ່ຈະປະທານພະພອນທີ່ລ້ຳຄ່າທີ່ສຸດແກ່ປະຊາຊົນແຫ່ງສະຫວັນຂອງພະອົງ. ມີພະພອນຫຼາຍສິບພັນຢ່າງ, ແຕ່ນີ້ແມ່ນພະພອນທີ່ພະເຈົ້າຊົງປາດຖະໜາໃຫ້ບັນດາລູກທັງໝົດຂອງພະອົງໄດ້ຮັບຫຼາຍທີ່ສຸດ. ພະເຈົ້າຊົງກ່າວວ່າ, ຈົ່ງດຳເນີນພາລະກິດຂອງຜູ້ປະກາດຂ່າວປະເສີດ ແລະ ຈົ່ງທຳໜ້າທີ່ທຸກຢ່າງຂອງເຈົ້າໃນຖານະທີ່ເປັນຜູ້ຮັບໃຊ້ຂອງພະເຈົ້າ. ຈາກນັ້ນຂໍໃຫ້ພວກເຮົາມາເບິ່ງຂໍ້ທີ 6. ສຳລັບເຮົານັ້ນເຖິງໂມງແລ້ວທີ່ຈະຕົກເປັນເຄື່ອງບູຊາ, ເວລາກໍມາເຖິງແລ້ວທີ່ເຮົາຕ້ອງຈາກໂລກນີ້ໄປ. ເຮົາໄດ້ຕໍ່ສູ້ຢ່າງສຸດກຳລັງ, ເຮົາໄດ້ແລ່ນແຂ່ງຂັນຈົນເຖິງທີ່ສຸດ ແລະ ເຮົາໄດ້ຮັກສາຄວາມເຊື່ອໄວ້ແລ້ວ. ບັດນີ້ ລາງວັນແຫ່ງໄຊຊະນະກໍລໍເຮົາຢູ່. ແມ່ນຫຍັງກຳລັງລໍຖ້າພວກເຮົາຢູ່? ຄືພວງມາໄລແຫ່ງຄວາມຊອບທຳ. ເນື່ອງຈາກພວກເຮົາໄດ້ເຮັດວຽກຢ່າງພາກພຽນເພື່ອມຸ່ງໜ້າໄປສູ່ເປົ້າໝາຍຂ້າງໜ້າຂອງພວກເຮົາ, ໂດຍສຸມໃສ່ພຽງແຕ່ວຽກງານທີ່ຍິ່ງໃຫຍ່ທີ່ສຸດແຫ່ງການປະກາດພະປະສົງທີ່ສັກສິດຂອງພະເຈົ້າແກ່ຜູ້ຄົນທັງໝົດໃນໂລກ. ພວກເຮົາຈະໄດ້ຮັບມົງກຸດທີ່ຍິ່ງໃຫຍ່ທີ່ສຸດ, ບໍ່ແມ່ນບໍ? ພະເຈົ້າຊົງສາມາດສ້າງພວກເຮົາຂຶ້ນໃໝ່ເປັນສິ່ງທີ່ມີຊີວິດອື່ນໆຫຼາຍຢ່າງໄດ້. ພະອົງຊົງສາມາດສ້າງພວກເຮົາໃຫ້ເປັນກຳມະການບໍລິສັດ, ປະທານບໍລິສັດ, ປະທານາທິບໍດີຂອງປະເທດ ຫຼື ແມ່ນແຕ່ຜູ້ທີ່ມີອຳນາດໃນຕຳແໜ່ງລັດຖະບານລະດັບສູງ. ແຕ່ກັບຊົງເປີດເຜີຍວ່າພະເຈົ້າຊົງສ້າງພວກເຮົາໃຫ້ເປັນຜູ້ຮັບໃຊ້ແຫ່ງຄຳໝັ້ນສັນຍາໃໝ່ທີ່ມີຄວາມສາມາດ. ຂໍໃຫ້ພວກເຮົາເປີດໄປປຶ້ມຕີໂຕບົດທີ 1 ນຳກັນ. ຕີໂຕບົດທີ 1 ຂໍ້ທີ 2. ເພື່ອເຂົາຈະມີຄວາມຫວັງສຳລັບຊີວິດອັນຕະຫຼອດໄປເປັນນິດ. ພະເຈົ້າຜູ້ຕົວະບໍ່ເປັນໄດ້ສັນຍາວ່າ ພະອົງຈະໃຫ້ຊີວິດນີ້ແກ່ພວກເຮົາກ່ອນວັນເວລາເລີ່ມມີຂຶ້ນ ແລະ ເມື່ອເຖິງເວລາອັນເໝາະສົມ, ພະອົງກໍຈະໄດ້ເປີດເຜີຍສິ່ງນັ້ນ. ພະອົງຊົງນຳສິ່ງນັ້ນມາເປີດເຜີຍແນວໃດ? ໂດຍການປະກາດ. ເລື່ອງນີ້ໄດ້ຖືກມອບໝາຍແກ່ເຮົາ ແລະ ເຮົາກໍປະກາດພະຄຳຕາມຄຳສັ່ງຂອງພະເຈົ້າ, ພະຜູ້ໂຜດຊ່ວຍໃຫ້ພົ້ນຂອງພວກເຮົາ. ພະເຈົ້າບໍ່ໄດ້ຊົງມອບໝາຍມັນໃຫ້ແກ່ຄົນໃດຄົນໜຶ່ງ. ໃຜທີ່ສາມາດປະກາດຄວາມຈິງແຫ່ງຄຳໝັ້ນສັນຍາໃໝ່ ຄືພະເຈົ້າພະບິດາ ແລະ ພະເຈົ້າພະມານດາ ແກ່ມະນຸດທັງທົ່ວໂລກໄດ້? ຜູ້ນັ້ນແມ່ນພວກເຮົາ ຄືສະມາຊິກຄອບຄົວແຫ່ງຊີໂອນຂອງພວກເຮົາ ຜູ້ທີ່ພະເຈົ້າຊົງຖືວ່າເປັນຄວາມຊອບທຳ. ສິ່ງທີ່ພະເຈົ້າຊົງປາດຖະໜາແມ່ນໃຫ້ຄົນບາບພະຍາຍາມ ແລະ ເຮັດວຽກຢ່າງໜັກເພື່ອກັບໃຈຢ່າງສົມບູນ ແລະ ຍອມຢູ່ໃຕ້ພະປະສົງຂອງພະເຈົ້າໃນຖານະປະໂລຫິດດັ່ງກະສັດໃນອານາຈັກສະຫວັນ. ນີ້ແມ່ນສິ່ງທີ່ພະເຈົ້າຊົງປາດຖະໜາເພື່ອພວກເຮົາ. ມື້ນີ້, ຂ້າພະເຈົ້າຂໍໃຫ້ພວກທ່ານຈາລຶກຈິດວິນຍານຂອງເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງໄວ້ໃນຈິດໃຈອີກເທື່ອໜຶ່ງ, ເພື່ອວ່າພວກເຮົາທຸກຄົນຈະກາຍເປັນບັນດາລູກແຫ່ງສະຫວັນທີ່ໃຫ້ພໍໃຈພະເຈົ້າຫຼາຍທີ່ສຸດ. ເມື່ອພວກເຮົາຄິດຕຶກຕອງເຖິງຄວາມບາບໃນອະດີດ ແລະ ກັບໃຈ, ພວກເຮົາຄວນຖາມຕົນເອງວ່າ, ພະບິດາ, ພະມານດາຊົງຕ້ອງການຫຍັງຈາກຂ້ອຍ? ພະເຈົ້າຊົງສະເດັດມາສູ່ໂລກນີ້ເພື່ອຊອກຫາພວກເຮົາ ແລະ ເຮັດໃຫ້ພວກເຮົາພໍໃຈ, ໂດຍບໍ່ຊົງຫວງແຫນພະກາຍ, ພະໂລຫິດ, ຕຳແໜ່ງ, ສະຫງ່າລາສີ ແລະ ພະກຽດຂອງພະອົງ. ຍິ່ງໄປກວ່ານັ້ນ, ໃນເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງນີ້, ພະອົງຊົງສິ້ນພະຊົນທີ່ໄມ້ກາງແຂນແທນພວກເຮົາ. ດັ່ງນັ້ນ, ຂໍໃຫ້ພວກເຮົາຢ່າລຶບຄວາມຕາຍຂອງພະຄຣິດເທິງໄມ້ກາງແຂນອອກຈາກຈິດໃຈຂອງພວກເຮົາ, ແຕ່ຈົ່ງຕິດຕາມຊີວິດຂອງພະຄຣິດຢ່າງງົດງາມຈົນເຖິງທີ່ສຸດຢ່າງມີພະເມດຕາ. ຂໍໃຫ້ປີນີ້ເປັນປີໜຶ່ງທີ່ບັນດາລູກແຫ່ງສະຫວັນທຸກຄົນນຳຄວາມສຸກ ແລະ ສະຫງ່າລາສີມາສູ່ພະບິດາແຫ່ງສະຫວັນ ແລະ ພະມານດາແຫ່ງສະຫວັນ. ປັດຈຸບັນພວກເຮົາອົດອາຫານຕັ້ງແຕ່ເວລາທ່ຽງຄືນຈົນເຖິງ 3 ໂມງແລງຂອງມື້ນີ້. ເຖິງແມ່ນວ່າພວກເຮົາອົດອາຫານເປັນເວລາສັ້ນໆ, ແຕ່ມັນທ້າທາຍ ແລະ ເຈັບປວດພຽງໃດ. ຢ່າງໃດກໍຕາມ, ຊີວິດແຫ່ງຂ່າວປະເສີດທີ່ພະຄຣິດໄດ້ຊົງນຳພາເປັນເວລາ 37 ປີໃນການສະເດັດມາເທື່ອທີສອງຂອງພະອົງນັ້ນ ບໍ່ສາມາດອະທິບາຍເປັນຖ້ອຍຄຳໄດ້. ຄຣິສຕະຈັກຂອງພວກເຮົາໃນປັດຈຸບັນ, ການດຳລົງຢູ່ ແລະ ອະນາຄົດຂອງພວກເຮົາທັງໝົດລ້ວນມາຈາກຊີວິດແຫ່ງການເສຍສະຫຼະຂອງພະເຈົ້າ. ຫວັງວ່າພວກເຮົາຈະຄິດທົບທວນຢ່າງເລິກເຊິ່ງຕໍ່ຄວາມຈິງນີ້ ແລະ ເຂົ້າສ່ວນໃນການກັບໃຈທີ່ງົດງາມ ແລະ ສັດຊື່ຢ່າງແທ້ຈິງ, ເພື່ອວ່າພວກເຮົາຈະສາມາດມອບຄວາມຊົມຊື່ນໃຫ້ແກ່ພະບິດາແຫ່ງສະຫວັນ ແລະ ພະມານດາແຫ່ງສະຫວັນ. ຂ້າພະເຈົ້າຂໍຈົບການເທດສະໜາຕອນບ່າຍໄວ້ໃນເວລານີ້. ຂໍຂອບໃຈ.